ພໍ້ກັນຄືເກົ່າພີ່ນ້ອງ ສະບາຍດີ. ຄຳບູບ້ານນາ ກົດໄລກົດແຊເດີພີ່ນ້ອງ. ວັນນີ້ເຮົາຊິເດີນທາງໄປໃນເມືອງເດີພີ່ນ້ອງເດີ. ໄປກັນເລີຍພີ່ນ້ອງ. ພີ່ນ້ອງ ສາຍຫຼັກລາວໃຕ້. ສາຍຫຼັກເດີ ລະຫວ່າງແຂວງຈຳປາສັກກັບແຂວງ ແຊງບໍ່ໄດ້ພີ່ນ້ອງ ລົດຫຼາຍ. ຄັນໃຫຍ່ຄັນໜາ. ນີ້ລະຫວ່າງແຂວງຈຳປາສັກຕໍ່ແຂວງສາລະວັນເດີພີ່ນ້ອງ. ເຂດພາກໃຕ້ກໍຊິມີແຂວງສະຫວັນນະເຂດ, ແຂວງສາລະວັນ, ແຂວງຈຳປາສັກ, ແຂວງເຊກອງ ແລະ ແຂວງອັດຕະປືເດີພີ່ນ້ອງເດີ. ເສັ້ນທາງສາຍນີ້ກໍໄປຮອດເລີຍ. ເສັ້ນທາງສາຍເລກ 13 ຕັ້ງແຕ່ພຸ້ນແຫຼະ ວຽງຈັນ ໄລ່ມາເລີຍ. ໄປແຕ່ເຊົ້າບໍ່ຫຍັງພີ່ນ້ອງ ດຽວສວຍນະ ມັນລົມແຮງ ຂີ່ລົດລຳບາກເດີ ລົມແຮງ ຂີ່ລົດລຳບາກ. ແຕ່ບໍ່ກ້າຂີ່ໄວ ເພາະວ່າບໍ່ຄ່ອຍໄດ້ໄປເຖິງ ເຖິງເທື່ອໜຶ່ງໄປເທື່ອໜຶ່ງ ໄປຫຼາຍກໍທຶນຊັບບໍ່ຫຼາຍດອກພີ່ນ້ອງ. ເວົ້າພາສາຊາວບ້ານກໍເງິນບໍ່ຫຼາຍດອກພີ່ນ້ອງ ມີຢູ່ແຕ່ບໍ່ຫຼາຍ ພໍໄດ້ໃຊ້ໄດ້ຈ່າຍ ບໍ່ໄດ້ມີຫຼາຍຕື້ວ່າພີ່ນ້ອງເອີຍ ພໍໄດ້ໃຊ້. ວ່າ 10-20 ຕື້ໄປແດ່ເດີ ຊັ້ນຊິໄປພາທ່ອງທ່ຽວໄປທົ່ວປະເທດລາວເນາະ. ໃນຄລິບນີ້ກໍກົດໄລກົດແຊຄຳບູບ້ານນາເດີພີ່ນ້ອງ ພາທ່ອງທ່ຽວທາງລາວໃຕ້ເນາະ. ມີສາຍຫຼັກ ບ້ານຕໍ່ບ້ານ ທີ່ນີ້ກໍສ່ວນຫຼາຍກໍພີ່ນ້ອງຊາວໄທເຮົາມາທ່ຽວ ຫວຽດນາມເດີ ຈີນ ພວກເຂົາທ່ຽວຕະຫຼອດ ເຂົາກໍຂີ່ໄວໄດ້ ເພາະວ່າເຂົາທ່ຽວສູ່ມື້ວ່າຊັ້ນ ວ່າທາງເປັນຫຼຸມເປັນບໍ່ ທີ່ເຈົ້າເບິ່ງມາເທື່ອໜຶ່ງ ຂີ່ໄວບໍ່ໄດ້ ເພາະວ່າບາງເທື່ອກໍຫຼຸມບັກໃຫຍ່ ອັນຕະລາຍນຳເນາະ ເພາະວ່າເຫັນໝູ່ເພິ່ນຂີ່ໄວໆ ແລ້ວກະມັນຫຼຸມໃຫຍ່ໆ ແລ້ວກະໄປລົງໄປ ໂອ້ ເວົ້າລົດເປັນເລກແປດແລ້ວພີ່ນ້ອງ. ນີ້ແຖວບ້ານຕໍ່ໜ້າຂ້າພະເຈົ້ານີ້ ອອກຈາກບ້ານນາລານ ໄປຕໍ່ບ້ານໜອງຫີນ ເດີນທາງຊຽງລາວເດີພີ່ນ້ອງເດີ. ນີ້ບ້ານນາຊຽງລາວ ນາພູລາວ ຂອງນີ້ກໍຂໍໂທດຂໍອະໄພ ນາພູລາວ ນາຊຽງລາວ ບໍ່ຖືກເດີ ນາພູລາວ. ອ້າວ ນີ້ແຫຼະເພິ່ນນາພູລາວ. ແມ່ນບໍ່ ເຮືອນຫຼັງນີ້ ເຮືອນບ້ານສະໂອທີ່ວ່າລາວຢາກຂາຍ ຫຼັງນີ້ຫັ້ນນະ ແມ່ນບໍ່? ນີ້ນະ ໄອ້ນ້ອງຂອງລຸງແຫວນເພັດຫັ້ນນະ ຫຼັງໃດທີ່ວ່າລາວຢາກຂາຍ ຢາກຂາຍ ແມ່ນຫຼັງນີ້ບໍ່? ເຮືອນແມ່ບວນບໍ່? ແມ່ນ ຈັກຫຼັງ? ໂອ້ ຂອບໃຈ. ຖາມເຫັນວ່ານ້ອງຢາກໄດ້ລ້ຽງ ພີ່ນ້ອງຖາມເບິ່ງ ນີ້ບໍ່? ອຸ ໃສເຮືອນອີ່ຫຍັງນະ ເຮືອນອຸບົວ ຮະ ບົວ ລູກອຸບອນນະ ທີ່ວ່າລາວຢາກຂາຍ ຫຼັງໃດ? ຫຼັງຫັ້ນບໍ່? ຫຼັງທີສອງ ທີ່ມີຄົນຢູ່ບໍ່? ເອີ ໂອ້ ຫຼັງທີສອງ ບົວບອນ ນີ້ວ່າຫຼັງນີ້ບໍ່? ບົວມີ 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 ນີ້ ຫຼັງນີ້ບໍ່? ນີ້ບໍ່? ໂອ້ ນີ້ພີ່ນ້ອງ ວ່າລາວຂາຍ 4-5 ແສນເລີຍ ເຂົ້າໃຈໄດ້ຢູ່.